ສະບາຍດີ ບັນດາທ່ານຜູ້ຟັງທີ່ເຄົາລົບ, ໃນຄລິບກ່ອນໆ ພວກເຮົາໄດ້ຮຽນຮູ້ວ່າສະພາແຫ່ງຊາດເປັນຜູ້ມີສິດອະນຸມັດແຜນງົບປະມານແຫ່ງລັດທີ່ສະເໜີໂດຍລັດຖະບານ. ນັ້ນໝາຍຄວາມວ່າສະພາເປັນຜູ້ອະນຸຍາດໃຫ້ລັດຖະບານ ແລະ ກະຊວງຕ່າງໆນຳເອົາເງິນພາສີຂອງປະຊາຊົນໄປໃຊ້ຈ່າຍໃນການພັດທະນາປະເທດ. ແຕ່ຄຳຖາມທີ່ສຳຄັນທີ່ສຸດກໍຄື, ເມື່ອເງິນຖືກໃຊ້ໄປແລ້ວ, ໃຜຄືຜູ້ທີ່ຈະເຂົ້າໄປກວດກາວ່າເງິນນັ້ນຖືກໃຊ້ໄປຢ່າງຖືກຕ້ອງ, ປະຢັດ, ມີປະສິດທິຜົນ ແລະ ຖືກຕ້ອງຕາມມະຕິທີ່ສະພາໄດ້ຮັບຮອງໄວ້ຫຼືບໍ່? ຄຳຕອບກໍຄືອົງການກວດສອບແຫ່ງລັດ. ອົງການກວດສອບແຫ່ງລັດເປັນອົງການທີ່ມີຄວາມສຳຄັນຢ່າງຍິ່ງໃນລະບົບລັດແຫ່ງກົດໝາຍ. ເປັນອົງການກວດກາອິດສະຫຼະທີ່ຂຶ້ນກັບສະພາແຫ່ງຊາດໂດຍກົງ, ເຮັດໜ້າທີ່ກວດສອບການເງິນການບັນຊີຂອງທຸກພາກສ່ວນທີ່ນຳໃຊ້ງົບປະມານຂອງລັດ. ໜ້າວຽກຫຼັກຂອງອົງການກວດສອບແຫ່ງລັດມີດັ່ງນີ້: ໜ້າວຽກທີ 1 ການກວດສອບບົດສະຫຼຸບຂາດຕົວງົບປະມານແຫ່ງລັດ. ນີ້ຄືໜ້າວຽກທີ່ໃຫຍ່ທີ່ສຸດປະຈຳປີ. ຫຼັງຈາກສິ້ນສຸດສົກປີງົບປະມານ, ລັດຖະບານ, ກະຊວງການເງິນຈະຕ້ອງເຮັດບົດສະຫຼຸບຂາດຕົວ ຄືບົດລາຍງານສະຫຼຸບການໃຊ້ຈ່າຍເງິນຕົວຈິງ ສົ່ງໃຫ້ສະພາແຫ່ງຊາດ. ກ່ອນທີ່ສະພາຈະເຊື່ອ ແລະ ຮັບຮອງເອົາບົດສະຫຼຸບນັ້ນ, ອົງການກວດສອບແຫ່ງລັດຈະຕ້ອງເຂົ້າໄປກວດສອບບົດສະຫຼຸບດັ່ງກ່າວກ່ອນ. ເຂົາເຈົ້າຈະກວດກາວ່າ 1 ຕົວເລກລາຍຮັບລາຍຈ່າຍທີ່ລັດຖະບານລາຍງານມານັ້ນຖືກຕ້ອງຕາມຫຼັກຖານການບັນຊີຕົວຈິງຫຼືບໍ່? 2 ມີການໃຊ້ຈ່າຍເງິນນອກແຜນ, ໃຊ້ເກີນງົບປະມານທີ່ສະພາອະນຸມັດຫຼືບໍ່? ຫຼັງຈາກກວດສອບແລ້ວ, ອົງການກວດສອບຈະອອກບົດລາຍງານຄວາມເຫັນຂອງຕົນສົ່ງໃຫ້ສະພາແຫ່ງຊາດ ເພື່ອໃຊ້ປະກອບການພິຈາລະນາຮັບຮອງບົດສະຫຼຸບຂາດຕົວ. ໜ້າວຽກທີ 2 ການກວດສອບການເງິນການບັນຊີຕາມແຜນການ. ອົງການກວດສອບຈະວາງແຜນປະຈຳປີ ເພື່ອເຂົ້າໄປກວດສອບບັນດາກະຊວງ, ອົງການທຽບເທົ່າກະຊວງ, ແຂວງ, ນະຄອນຫຼວງ, ບັນດາລັດວິສາຫະກິດ ແລະ ແມ້ແຕ່ໂຄງການລົງທຶນຂອງລັດທີ່ໃຊ້ເງິນງົບປະມານ. ການກວດສອບນີ້ເພື່ອເບິ່ງຄວາມຖືກຕ້ອງຂອງການລົງບັນຊີ, ການເກັບຈ່າຍເງິນສົດ, ການຄຸ້ມຄອງຊັບສິນ, ການປະຕິບັດລະບຽບການເງິນຕ່າງໆ. ຖ້າຫາກພົບເຫັນການໃຊ້ຈ່າຍທີ່ບໍ່ຖືກຕ້ອງ, ບໍ່ມີໃບຢັ້ງຢືນ, ກໍຈະຖືກບັນທຶກໄວ້. ໜ້າວຽກທີ 3 ການກວດສອບການປະຕິບັດງານ. ການກວດສອບບໍ່ແມ່ນພຽງແຕ່ເບິ່ງວ່າໃຊ້ເງິນຖືກຕ້ອງຫຼືບໍ່, ແຕ່ຍັງຕ້ອງເບິ່ງວ່າໃຊ້ເງິນຄຸ້ມຄ່າຫຼືບໍ່. ນີ້ເອີ້ນວ່າການກວດສອບການປະຕິບັດງານ. ຕົວຢ່າງ, ລັດຖະບານໃຊ້ງົບປະມານ 100 ຕື້ກີບເພື່ອສ້າງໂຮງຮຽນ 10 ແຫ່ງ. 1 ການກວດສອບການເງິນຈະເບິ່ງວ່າໃຊ້ເງິນ 100 ຕື້ກີບຄົບຖ້ວນ, ມີໃບຮັບເງິນຖືກຕ້ອງບໍ່? 2 ແຕ່ການກວດສອບການປະຕິບັດງານຈະເບິ່ງວ່າໂຮງຮຽນ 10 ແຫ່ງນັ້ນສ້າງສຳເລັດຕາມກຳນົດເວລາບໍ່? ຄຸນນະພາບການກໍ່ສ້າງໄດ້ມາດຕະຖານບໍ່? ເມື່ອສ້າງແລ້ວໄດ້ເປີດນຳໃຊ້ ແລະ ມີນັກຮຽນເຂົ້າຮຽນຕາມເປົ້າໝາຍທີ່ວາງໄວ້ບໍ່? ຖ້າໃຊ້ເງິນ 100 ຕື້ແຕ່ສ້າງໂຮງຮຽນບໍ່ສຳເລັດ, ກໍຖືວ່າການໃຊ້ງົບປະມານນັ້ນບໍ່ມີປະສິດທິຜົນ. ໜ້າວຽກທີ 4 ການກວດສອບຕາມການສະເໜີໃນກໍລະນີພິເສດ, ເຊັ່ນ ເມື່ອມີສຽງສັງຄົມຕັ້ງຂໍ້ສົງໄສຕໍ່ໂຄງການໃດໜຶ່ງ ຫຼື ເມື່ອສະພາແຫ່ງຊາດ ຫຼື ລັດຖະບານມີຄຳສັ່ງ, ອົງການກວດສອບແຫ່ງລັດກໍສາມາດຈັດຕັ້ງການກວດສອບແບບເຈາະຈົງ ຫຼື ແບບສືບສວນ ເພື່ອຊອກຫາຂໍ້ເທັດຈິງກ່ຽວກັບການນຳໃຊ້ງົບປະມານໃນກໍລະນີນັ້ນໆໄດ້. ໜ້າວຽກທີ 5 ການລາຍງານຜົນ ແລະ ຕິດຕາມການແກ້ໄຂ. ຫຼັງຈາກກວດສອບພົບເຫັນຂໍ້ບົກຜ່ອງ, ອົງການກວດສອບຈະອອກບົດລາຍງານແຈ້ງໃຫ້ໜ່ວຍງານທີ່ຖືກກວດສອບ ເຊັ່ນ ກະຊວງຮັບຊາບ ແລະ ສະເໜີມາດຕະການແກ້ໄຂ. ທີ່ສຳຄັນທີ່ສຸດ, ອົງການກວດສອບຕ້ອງລາຍງານຜົນການກວດສອບທີ່ພົ້ນເດັ່ນຕໍ່ກອງປະຊຸມສະພາແຫ່ງຊາດ ເພື່ອໃຫ້ສະມາຊິກສະພາ ແລະ ປະຊາຊົນທົ່ວປະເທດໄດ້ຮັບຊາບຢ່າງເປີດເຜີຍ. ພ້ອມກັນນັ້ນກໍຕ້ອງຕິດຕາມວ່າໜ່ວຍງານທີ່ຖືກກວດສອບນັ້ນໄດ້ແກ້ໄຂຂໍ້ບົກຜ່ອງຕາມທີ່ສະເໜີຫຼືບໍ່. ສະຫຼຸບແລ້ວ, ອົງການກວດສອບແຫ່ງລັດປຽບເໝືອນຜູ້ຍາມ ຫຼື ຜູ້ກວດກາບັນຊີແຫ່ງຊາດທີ່ເຮັດວຽກແທນປະຊາຊົນ ເພື່ອຮັບປະກັນວ່າເງິນທຸກກີບທີ່ມາຈາກພາສີອາກອນຈະຖືກນຳໃຊ້ໄປຢ່າງມີຄວາມຮັບຜິດຊອບ, ໂປ່ງໃສ, ປະຢັດ ແລະ ເກີດປະໂຫຍດສູງສຸດແກ່ປະເທດຊາດ. ວຽກງານຂອງອົງການນີ້ຈຶ່ງເປັນກົນໄກສຳຄັນໃນການຕ້ານການສໍ້ລາດບັງຫຼວງ ແລະ ສ້າງຄວາມເຊື່ອໝັ້ນຕໍ່ລະບົບການເງິນງົບປະມານຂອງລັດ. ຫວັງວ່າຂໍ້ມູນທີ່ກ່າວມານີ້ຈະເປັນປະໂຫຍດບໍ່ຫຼາຍກໍໜ້ອຍ. ຢ່າລືມກົດໄລ, ກົດແຊ ແລະ ກົດຕິດຕາມເພື່ອບໍ່ໃຫ້ພາດຂໍ້ມູນດີໆ.